ທັກທາຍສະບາຍດີພໍ່ແມ່ພີ່ນ້ອງ ຍິນດີໄດ້ຮູ້ຈັກເບິດສູ່ຜູ້ສູ່ຄົນທີ່ເຄົາລົບ ແລະ ຮັກແພງ. ມື້ນີ້ບ່າວລິງຊົນນະບົດກໍຄືອັບເດດທາງໝູ່ບ້ານຄັ້ງໜຶ່ງໃນຊົນນະບົດເດ້ ເພາະວ່າຊ່ວງນີ້ລະດູນີ້ມັນກະເລີຍຝົນຟ້າອາກາດກະບໍ່ຄ່ອຍຮູ້ປານໃດເນາະ ເພາະວ່າຊິຕົກມື້ໃດ ບໍ່ຕົກມື້ໃດທຸກຄົນເອີຍ. ເພາະວ່າອັບເດດຂອງໝູ່ບ້ານແຫ່ງໜຶ່ງຊົນນະບົດກະໃກ້ໆຂອງບ້ານເຮົາເອງເນາະ ໃກ້ໆບ້ານເຮົາເອງ. ເພາະເດີນທາງດຽວນີ້ກະນ້ຳມັນລົດກະຊິແພງເດ້ທຸກຄົນ. ວ່າສະຫວັດດີ ສະບາຍດີ FC ທຸກທ່ານເບິດທຸກຜູ້ທຸກຄົນ ຍິນດີໄດ້ຮູ້ຈັກ ຜູ້ຕິດຕາມຮັບຊົມກະຍິນດີນຳ. ມື້ນີ້ກໍເປີດພາບເປີດວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມບ່ອນສະຖານທີ່ຈຸດໝາຍຂອງໂຮງຮຽນເດັກນ້ອຍ ແລ້ວກະທາງໝູ່ບ້ານ. ເອົາ ຈັ່ງໃດກະຝາກຕິດຕາມທຸກຄົນ ຕິດຕາມສະຖານະການຂອງໝູ່ບ້ານແຫ່ງໜຶ່ງໃນ ເພາະວ່າໝູ່ບ້ານນີ້ສ່ວນຫຼາຍງຽບໆເດ້ ເພາະວ່າຍາມຕົ້ນຊ່ວຍນີ້ເຂົາເຈົ້າປູກມັນຕົ້ນ ແລ້ວກະສັກໄຮ່ເດ້ທຸກຄົນ. ເພາະວ່າຂ້ອຍອັບເດດມື້ນີ້ປະມານ 11 ໂມງປາຍເດ້ ຂໍເປີດວິດີໂອນີ້. ເອົາ ຈັ່ງໃດກໍຝາກຕິດຕາມທຸກຄົນ ຂໍ FC ຫຼາຍໆຄົນຜູ້ຕິດຕາມຮັບຊົມທັງໄທທັງລາວ ກະຍິນດີໄດ້ຮູ້ຈັກ. ຂໍກະລາຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເດີ ໃຫ້ເຕີບໂຕທຸກຄົນ. ເອົາ ຈັ່ງໃດກໍຂອບໃຈ ຂອບອົກຂອບໃຈ. ຢູ່ພາກນັ້ນແມ່ນແຕ່ທາງເຂົ້າໝູ່ບ້ານຊົນນະບົດພຸ້ນ ລະຮອດສາວານເມືອງໄດ້ເດ້ ເພາະວ່າທາງພຸ້ນ ຢູ່ພາກນີ້ແມ່ນກະທາງມັນໝູ່ບ້ານແຫ່ງໜຶ່ງ ໃນໝູ່ບ້ານອາເລົາ ສາວານເມືອງ ໜອງແຂວງສະຫວັນນະເຂດ. ອັນນີ້ແມ່ນທາງເຂົ້າເມືອງເດ້ ປະມານໄກນອກຕົວເມືອງທຸກຄົນ ຫ່າງຈາກຕົວເມືອງປະມານ 40 ກິໂລລະ ປະມານ 40 ກິໂລລະ 30 ກິໂລແມັດເດ້ທຸກຄົນ. ລະໃຫ້ FC ໄດ້ເບິ່ງໄດ້ຊົມ ເພາະວ່າມື້ນີ້ກະອັບເດດຍາມຝົນຕົກແລ້ງໆນີ້ກະເລີຍວ່າ ຢາກມັນປຽກໂທລະສັບເດ້ ຄັນບໍ່ໄດ້ອອກນອກ ເພາະວ່າອັນນີ້ອອກບ່ອນກົມ ບ່ອນສະຖານທີ່ເຂົາຂຽນ ເຂົາພັກໃສ່ບ່ອນໂຮງຮຽນນີ້ແຫຼະ. ອັນນີ້ກໍຄືໂຮງຮຽນຊຸມຊົນເດ້ທຸກຄົນ ເພາະວ່າໂຮງຮຽນນີ້ແມ່ນໂຮງຮຽນຊຸມຊົນຂອງໝູ່ບ້ານແຫ່ງໜຶ່ງໃນ ສປປ ລາວ ແຂວງສະຫວັນນະເຂດ. ມັນກວ້າງເຕີບເດ້ ເພາະວ່າບ່ອນເຂົາເຈົ້າປູກໂຮງຮຽນນີ້ກະປະມານບໍ່ໄດ້ຮອດເຮັກຕາເນາະ ກະເຄິ່ງໆໄດ໋. ຄືມື້ນີ້ບັນຍາກາດຂອງບໍ່ສົມຄວນເດ້ທຸກຄົນເນາະ ເພາະວ່າຝົນຊິຕົກ ກະບໍ່ແຮງປານໃດ. ອັນນີ້ແມ່ນບ່ອນ ຈຸດນັ້ນແມ່ນຈຸດບ່ອນແທງນ້ຳເດ້ ເພາະວ່າຮັກສາການຮ່ຳຮຽນເດັກນ້ອຍ ເຂົາເຈົ້າອາບນ້ຳລະ ຫຼືວ່າເຂົາເຈົ້າລ້າງມືແທງນ້ຳ ເພາະວ່າຢູ່ທາງພຸ້ນແມ່ນແຕ່ນ້ຳບາດານເຂົາເຈາະໄປເດ້ ເພາະໝູ່ບ້ານສຳຄັນທີ່ສຸດຂອງເລັ່ງຊຸກຍູ້ໃຫ້ເດັກນ້ອຍຮ່ຳຮຽນໃຫ້ສະດວກສະບາຍ ພວກນ້ອງໆທາງໝູ່ບ້ານນີ້ກະ ລະໜຶ່ງສອງມາລະ ດີໃຈຫຼາຍນຳອາຈານສອນອາຈານຮຽນ ເພາະສູ້ໆໃຫ້ລູກຫຼານຮູ້ການຮ່ຳການຮຽນເດ້. ເອົາ ດຽວນີ້ກະຄືໄປຕາມນັດຕາມໝາຍເນາະ ເພາະວ່າໄປສູ່ຊົນນະບົດແຫ່ງໜຶ່ງນີ້ກະ ຝົນຊິເຊົາເດ້ບາດນີ້ນະ ເຊົາແລ້ວກະຕົກແຮງຫຼາຍແລ້ວກະເຊົາ. ອັນນີ້ເປັນເຮືອນສູນບ່ອນຊຸມຊົນໝູ່ບ້ານ ເຂົາເຈົ້າສົມໂຮມ ແລ້ວກະການສົມໂຮມການ ເວົ້າງ່າຍໆ ສົມໂຮມການປຶກສາຫາລືໝູ່ບ້ານນີ້ ກະມີແຕ່ເຮືອນໂຕນີ້. ນີ້ແຫຼະເຂົາຂຽນ ການຮຽນຮູ້ຊຸມຊົນບ້ານລາປີດ. ອັນນີ້ແມ່ນບ່ອນສູນຮຽນຮູ້ຊຸມຊົນຂອງໝູ່ບ້ານເດ້. ມື້ນີ້ກະຄືບ່າວລິງອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຂັ້ນຕອນມື້ນີ້ກະຂັ້ນຕອນຝົນຕົກເດ້ທຸກຄົນ ເພາະວ່າບໍ່ໄດ້ເດີນທາງຢູ່ໃສ ເພາະວ່ານ້ຳມັນກະແພງ. ອັບເດດ ແລະ ຖ່າຍພາບ ຖ່າຍວິດີໂອໃຫ້ພີ່ນ້ອງໄດ້ເບິ່ງ ເປີດວິດີໂອຢູ່ແຖວໝູ່ບ້ານແຫ່ງໜຶ່ງໃກ້ໆ ກະເດີນທາງກະບໍ່ຄ່ອຍປອດໄພເນາະ ເພາະວ່າຍາມລະດູນີ້ຟ້າຝົນກະບໍ່ຮູ້ເນາະ ຈັກຊິຕົກມື້ໃດ ຈັກຊິດີມື້ໃດ ແຕ່ກະເລີຍໃຫ້ພີ່ນ້ອງໄດ້ເບິ່ງ ອັບເດດ ແລະ ເປີດວິດີໂອ ເປີດພາບແຖວໝູ່ບ້ານໃກ້ໆນີ້. ຈັ່ງໃດກະຝາກຕິດຕາມແດ່ທຸກຄົນເນາະ. ເອົາ ຈັ່ງໃດກະຝາກຕິດຕາມ. ຕອນນີ້ຢູ່ເຂດຊົນນະບົດ ເຂດເມືອງນອງເດ້ ເພາະວ່າໄປເດີນທາງມື້ນີ້ກະໂຄດຝົນຕົກເດ້ທຸກຄົນ ກະຈັກຊິມື້ໃດຊິເດີນທາງຕໍ່. ອັນນີ້ຢູ່ຂອບເຂດອ້ອມຂ້າງ ຢູ່ເຂດເມືອງນອງ ຊົນນະບົດເຂດເມືອງນອງ ແຂວງສະຫວັນນະເຂດ. ມື້ນີ້ກະດຳລົງຊີວິດໃຫ້ FC ໄດ້ເບິ່ງໄດ້ຊົມຄືເກົ່າເດ້ ເພາະວ່າມື້ນີ້ກະເດີນທາງກະມີແຕ່ສອງຄົນຄືເກົ່າທຸກຄົນເນາະ. ເພາະທີມງານເຮົາມັນສ່ວນຫຼາຍເຂົາເຈົ້າຄາວຽກ ແລະ ເດີນທາງຜູ້ດຽວກະໄດ້ເນາະ. ເອົາ ຈັ່ງໃດກະຝາກຕິດຕາມໃຫ້ FC ຫຼາຍໆຄົນທີ່ຕິດຕາມຮັບຊົມ. ມື້ນີ້ກະຢູ່ໂຮງຮຽນແຫ່ງໜຶ່ງເດ້ ມື້ນີ້ກະພັກອາໄສຕອນນີ້ ຕອນຫຼັກໆເປີດຄລິບນີ້ຢູ່ໂຮງຮຽນ ມື້ໜຶ່ງຢູ່ໂຮງຮຽນໄປເລີຍ ເພາະວ່າຝົນຕົກກະບໍ່ຄ່ອຍເດີນທາງ ຢູ່ໝູ່ບ້ານ ໃກ້ຊິເຂົ້າໝູ່ບ້ານລະ ໃຫ້ຝົນຕົກພໍ ບໍ່ໄດ້ແຮງກະໄປເລາະໝູ່ບ້ານຊົນນະບົດ. ເອົາ ຈັ່ງໃດກະ